ທາງກາຍ ເປັນກາຍະກຳ, ການກະທຳທາງວາຈາ ກໍເປັນວະຈີກຳ, ການກະທຳທາງໃຈ ກໍເປັນມະໂນກຳ. ມັນຊິໃຫ້ຜົນຊ້າຫຼືໄວ, ໜັກຫຼືເບົາ ກໍຢູ່ທີ່ເຈດຕະນາການກະທຳນັ້ນເອງ. ມັນບໍ່ສູນເປົ່າ, ທຳລົງໄປແລ້ວມັນບໍ່ສູນເປົ່າ. ແຕ່ວ່າເຮົາທຳຮ່ວມກັນເບິດ ທັງດີແລ້ວກໍທັງບໍ່ດີ, ແນວບໍ່ດີກໍທຳ, ແນວດີກໍທຳ, ມັນປະປົນກັນໄປນະ. ຄັນມັນໃຫ້ຜົນແລ້ວກໍຮ້ອງໂອ້ທີຫຼັງ. ຈະໄດ້ຮັບ. ຕອນເຮົາທຳເຮົາບໍ່ຮູ້ຫຍັງ, ແຕ່ດ້ວຍຄວາມເຂົາ, ຄວາມໂງ່ຫັ້ນແຫຼະ, ດ້ວຍຈິດທີ່ມັນເປັນອະກຸສົນ, ທຳບໍ່ໄດ້ຄິດຫຍັງເລີຍແຫຼະ. ແຕ່ບາງຄົນກໍທຳດ້ວຍຄວາມຈິດທີ່ເພີດເພີນສະໜຸກສະໜານໄປຊື່ໆ, ມັນກໍເປັນຄືກັນໄດ໋. ພວກເຮົາບາງສິ່ງບາງຢ່າງບໍ່ຄວນໄປຫຍອກກັນ, ມັນເປັນ. ແຕ່ກ່ອນ ສາສະໜາພະພຸດທະເຈົ້າກັດສະປະ ມີວ່າພະເພິ່ນຫຍອກກັນ ແກ້ງກັນ, ບໍ່ແມ່ນພະແກ້ງ ເທວະດາ, ພະຖືກກັນຫຼາຍ. ມາວັນເຮົາກໍສອງສ່ຽວອອກມາບວດນະ, ຊອບພໍ ຖືກໃຈກັນຫັ້ນແຫຼະນະ, ເຄົາລົບເຊິ່ງກັນແລະກັນ, ໄປໃສມາໃສໄປດ້ວຍກັນ ຈົນອອກມາບວດ. ແຕ່ກ່ອນເຂົາເຈົ້າລົງອຸໂບສົດ, ສາສະໜາພະພຸດທະເຈົ້າກັດສະປະອາຍຸຍືນໄດ້ 20,000 ປີພຸ້ນ, ອາດຊິ 5 ເດືອນ 6 ເດືອນລົງເທື່ອໜຶ່ງແຫຼະ. ມີວັນໜຶ່ງ ເຈົ້າເດີນທາງໄປ ຊິໄປສູ່ລົງອຸໂບສົດ, ເຈົ້າຫາໝູ່ສົງ. ພໍດີມາໄລຍະກາງທາງ ເທວະດາມັນຫຍອກຫັ້ນແຫຼະ, ຄິດຢາກແກ້ງຫັ້ນແຫຼະ ຢາກຫຍອກວ່າ ເບິ່ງພະສອງອົງຄືຖືກກັນແທ້, ຄືຊິເຮັດໃຫ້ຜິດກັນບໍ່ໄດ້ຫັ້ນນະ, ໃຫ້ເຂົ້າໃຈຜິດກັນບໍ່ໄດ້, ຖືກກັນເຊື່ອໃຈເຊິ່ງກັນແລະກັນ. ເທວະດາກໍເລີຍລອງແກ້ງເບິ່ງຫັ້ນນະ. ແກ້ງແບບໃດ? ມາພັກໜຶ່ງເຮັດໃຫ້ພະອົງໜຶ່ງປວດທ້ອງ, ປວດຂີ້ຫັ້ນນະ ເວົ້າບ້ານເຮົາ, ທ້ອງບິດຂຶ້ນມາປວດທ້ອງຢູ່ບໍ່ໄດ້. ກໍເລີຍບອກວ່າ ທ່ານ ອັນ ລໍຂ້ານ້ອຍແປັບໜຶ່ງ ຂ້ານ້ອຍປວດທ້ອງແຮງແລ້ວ ດຽວເຂົ້າຖ່າຍກ່ອນ. ແລ້ວກໍສັດເຂົ້າປ່າພຸ້ນລະ. ເຂົ້າໄປແລ້ວກະບັງພຸ່ມໄມ້ ແລ້ວກະໄປຊິຖ່າຍຫັ້ນແຫຼະ, ແຕ່ມັນບໍ່ອອກເດ້ຖ່າຍ, ຂອງແນວມັນມີແນວເຮັດໃຫ້ມັນປວດນະ. ກະເຊົາ ມັນບໍ່ອອກ ກະຊິລຸກໄປ ພັດບວດມາອີກແລ້ວບາດນີ້, ຕ້ອງລົງມານັ່ງໃໝ່, ຫູດລຸກຫູດນັ່ງຢູ່ຫັ້ນແຫຼະ. ເອ ພະອົງນີ້ຄືດົນແທ້ວ່າ ເພິ່ນຂີ້ຖົກຫົວແລ້ວບໍ່ ເວົ້າບ້ານເຮົາຫັ້ນນະ. ກໍເລີຍຫຼຽວແລທາງທີ່ລາວເດີນເຂົ້າໄປ ໃຫ້ເຫັນບາດນີ້ ເຫັນອັນລາວ ໄອ້ຜູ້ຍິງຫັ້ນໂອບກອດລາວຢູ່ຫັ້ນນະ, ແຕ່ເປັນເທວະດາຫັ້ນແຫຼະ, ແຕ່ລາວຫັ້ນບໍ່ໄດ້ເຫັນ ຜູ້ລາວໄປຖ່າຍຫັ້ນ, ມັນບໍ່ໃຫ້ເຫັນ. ແຕ່ຜູ້ຫຼຽວເບິ່ງພັດເຫັນຫັ້ນນະ, ເຫັນແລ້ວກໍຈົງໃຈເບິ່ງຄັກໆ ແຕ່ຕັ້ງໃຈເບິ່ງ ເອົ້າ ອ້າວ ວ່າໄປເຮັດອີ່ຫຍັງກັນໃນພຸ່ມໄມ້ຫັ້ນນະ ກັບສະຕີເພດແມ່ອອກ. ປາດໂທ້ ຄວາມເຄົາລົບ ຄວາມເຫຼື້ອມໃສຕໍ່ພະອົງນະເບິດເລີຍ ເພາະເຫັນກັບຕາ ເຫັນບໍ່? ເຫັນກັບຕາປານນັ້ນກໍຍັງບໍ່ແມ່ນ ເຫັນບໍ່? ຄັນບໍ່ເຫັນແລ້ວຊິເກີດຫຍັງຂຶ້ນບາດນີ້? ນີ້ແຫຼະ ພວກເຮົາໄດ້ທຳກຳດ້ວຍຄວາມຮູ້ເທົ່າບໍ່ເຖິງການຫັ້ນແຫຼະ. ລາງເທື່ອກໍພະ ລາງເທື່ອກໍໂຍມເດ້ ໂຍມຕິຕຽນພະຫັ້ນແຫຼະ ລາງເທື່ອເຂົາເຫັນເດ້ເນາະ. ແຕ່ວ່າເຮົາເຫັນກໍຍັງບໍ່ແມ່ນຄວາມຈິງສະເໝີໄປ. ເຮົາໄດ້ຍິນ ເຮົາໄດ້ເຫັນ ອັນເຫັນບໍ່? ບາດນີ້ ພໍແຄ່ນັ້ນແຫຼະ ພໍລາວເຫັນຊັດເຈນແລ້ວ ເທວະດາຜູ້ນັ້ນກໍຫາຍແວັບເຂົ້າໄປໃນປ່າໄມ້ເນາະ. ແຍກທາງກັນວ່າຊັ້ນຕໍ່ໄປ ແຍກທາງກັບພະອົງນັ້ນແຫຼະ. ແທ້ພະອົງນັ້ນບໍ່ຮູ້ເລື່ອງຫຍັງເລີຍເພິ່ນ. ເອີ ລາວວ່າ ປວດທ້ອງ ຖ່າຍບໍ່ອອກ ລາວວ່າ. ຄັນຊິລຸກມາພັດປວດມາອີກແລ້ວ. ເອົາແຫຼະ ຄ້າຍໆລາວເວົ້າກົບເກື່ອນຫັ້ນແຫຼະ. ຜູ້ນີ້ເພິ່ນແຮ່ງເຂົ້າໃຈຜິດຕື່ມອີກ. ຊີ້ໜ້າເລີຍແຫຼະອອກມາ ຄືເປັນຈັ່ງຊີ້ ເຈົ້າຄືເປັນຈັ່ງຊີ້? ຂ້ອຍອຸດສ່າເຊື່ອໃຈເຄົາລົບເຈົ້າ ເຈົ້າຄືມາເຮັດຈັ່ງຊີ້? ຜູ້ອື່ນເວົ້າຂ້ອຍບໍ່ເຊື່ອເດ້ ຂ້ອຍເຫັນກັບຕາຂ້ອຍນີ້ ລາວວ່າ. ເອົ້າ ບໍ່ມີທາງແຫຼະຂ້ອຍຊິເຊື່ອ. ອີ່ຫຍັງ ເຈົ້າເວົ້າຫຍັງ ລາວວ່າ. ເອົາລະ ພະອົງນັ້ນກໍບໍ່ເຫັນອີ່ຫຼີ ບາດນີ້ເຈົ້າເວົ້າຫຍັງ? ຂ້ອຍລະປວດທ້ອງ ຈັກຊິຕາຍຊິຫຍັງແລ້ວ ເຮົາຂີ້ບໍ່ອອກ ລາວວ່າ. ຄັນຊິລຸກມາພັດປວດມາອີກແລ້ວ ລາວວ່າ. ຫາ ແກ້ໂຕອີກແລ້ວບາດ. ທາງນີ້ກໍເຂົ້າໃຈຈັ່ງຊັ້ນເດ້ບາດນີ້. ເຫັນບໍ່? ຄວາມເຂົ້າໃຈຜິດ ມັນເຫັນໄດ້ງ່າຍໆເດ້ ຄວາມມີອະຄະຕິຫັ້ນນະ. ເພາະເຮົາ ຄົນສ່ວນຫຼາຍຊິເວົ້າຕາມທີ່ເຂົາເຫັນຈຸດໜຶ່ງ ກໍຍັງດີຢູ່ ເວົ້າຕາມທີ່ຕາເຫັນ ຫູໄດ້ຍິນຫັ້ນ. ແຕ່ຄົນອີກຈຳພວກໜຶ່ງບໍ່ຮູ້ເລື່ອງເລີຍ ເພິ່ນນີ້ໄດ້ຍິນເຂົາວ່າ ມີໄດ໋ເນາະບ້ານເຮົາ ຈັ່ງໃດເຂົາວ່າ ບັດຊິຖາມເອົາອີ່ຫຼີ ເພິ່ນບໍ່ຮູ້ເລື່ອງເລີຍບາດນີ້ ເຂົາວ່າ ກໍເລີຍວ່ານຳເຂົາ ຫະ ແຮ່ງກະໄກເດ້. ແລ້ວກໍເວົ້າກັນບໍ່ໄດ້ ອົງນີ້ກໍເຈົ້າບໍ່ຕ້ອງມານຳຂ້ອຍ. ເອົ້າ ລາວ ຂ້ານ້ອຍເປັນຫຍັງ? ລາວ ອ້າວ ບໍ່ຕ້ອງມາໄຂຊື່ດອກ ວ່າຊັ້ນເດ. ຈົບກັນມື້ນີ້ ເຮົາບໍ່ຕ້ອງກ່ຽວຂ້ອງກັນເລີຍ. ລາວກໍລີບຊິເຂົ້າໄປຫາໝູ່ສົງພຸ້ນແຫຼະ ໃນໂລງອຸໂບສົດ. ອົງນີ້ກໍຍ່າງນຳຫຼັງ ກໍນ້ອຍໃຈເນາະ ເຮົາເປັນຫຍັງ ເຈົ້າເປັນຫຍັງ? ຄັນແມ່ນເວົ້າວ່າເຮົາໄປກິນຢາຜິດຊອງແລ້ວບໍ່ຈັກນີ້ ຢູ່ຊື່ໆກໍມາວ່າກັນຫັ້ນນະ. ໃນທີ່ສຸດກະໄປເຖິງໂລງອຸໂບສົດບາດ ລາວກໍປະກາດຂຶ້ນໃນທ່າມກາງສົງວ່າ ພະອົງນີ້ກໍບໍ່ຮູ້ເລື່ອງ. ບາດນີ້ສົງກໍເລີຍຖາມ ຖາມມັນເລື່ອງມັນເປັນຈັ່ງໃດ? ລາວກໍເລີຍເລົ່າໃຫ້ຟັງ ຂ້ານ້ອຍເຫັນ ອັນນັ້ນພັດວ່າບໍ່ເຫັນ. ເອົ້າ ໃຜຊິເປັນພະຍານໃຫ້ກັນ? ຜູ້ເຫັນກໍບໍ່ມີພະຍານ ຜູ້ບໍ່ເຫັນກໍບໍ່ມີພະຍານ. ບາດນີ້ ຖຽງຈັ່ງໃດກໍບໍ່ລົງລອຍກັນ. ລາວກໍລາວຍອມ ລາວບໍ່ເຫັນຫຍັງ ລາວຂ້ານ້ອຍກໍໄປ ອົງນີ້ກໍກ່າວຈາບຈ້ວງໄປເຖິງຂັ້ນປາລາຊິກພຸ້ນແຫຼະເວີຍ ມັນຢູ່ກັບສະຕິເພດຫຍັງວ່າກັນໄປຕາມນັ້ນນະ. ໂອ້ຍ ລາວກໍຮ້ອງໄຫ້ແຫຼະອົງນະ. ອົງນະກໍບໍ່ພໍໃຈ ອົງທີ່ເຫັນນະກໍໄດ້ ແຕກຫັກ ຈັ່ງໃດກໍຊ່າງ ບໍ່ເປັນຄືເກົ່າບໍ່ໄດ້ແລ້ວ ເຮົາບໍ່ຢູ່ຮ່ວມແລ້ວ. ໃນທີ່ສຸດ ເທວະດາຜູ້ນັ້ນ ອົງນັ້ນກະຄິດໄດ້ນະ ຢ້ານບາບ ກໍເລີຍປາກົດຕໍ່ທ່າມກາງສົງ ຕໍ່ໜ້າທ່າມກາງສົງວ່າ ໂອ້ຍ ພະຄຸນເຈົ້າທັງຫຼາຍ ຢ່າໃຫ້ຂ້ານ້ອຍບາບເດີ້ ຂ້ານ້ອຍຂໍຂະມາຫັ້ນນະ ຂ້ານ້ອຍເປັນເທບ ເປັນເທວະດາ ຂ້ານ້ອຍຫຍອກເພິ່ນ ແຕ່ກໍຫຍອກແຮງໄປຫັ້ນນະ ຄິດວ່າເພິ່ນຄືຖືກກັນດີແທ້ຫັ້ນນະ. ແລະ ຫຼັງຈາກຫັ້ນກະ ພະສົງກໍໄດ້ເຂົ້າໃຈກັນ ແລ້ວກໍເທວະດາເພິ່ນກໍຫາຍໄປ. ບໍ່ຈົບຕິບາດນີ້ ຂໍຂະມາແລ້ວພັດບໍ່ຈົບ ວິບາກມັນຍັງຢູ່. ເອົາ ວິບາກນະ ຄືຜົນຂອງມັນນະ ເສດກຳຫັ້ນ ໂຕໃຫຍ່ໆ ໂຕໃຫຍ່ຫັ້ນທຳໃຫ້ລາວຕົກນະລົກເດີ້ຫັ້ນນະ. ໂຕໃຫຍ່ຫັ້ນ ພົ້ນຈາກນະລົກແລ້ວ ມາຮັບວິບາກມັນອີກບາດນີ້. ວິບາກແນວໃດ? ແບບເງົາຕາມໂຕເລີຍ. ຫຼັງຈາກຫັ້ນລາວກໍໄດ້ຂຶ້ນມາເກີດໃນສາສະໜາ ຂ ະພຸດທະເຈົ້າຂອງເຮົາ ແຕ່ສາສະໜາພຸດແລ້ວເດ້ ແຕ່ມາເກີດ ເກີດມາໄດ້ບວດບາດນີ້ ເທວະດາຕົນນັ້ນແຫຼະ ໄດ້ມາບວດໃນບໍວອນສາສະໜາ. ມັນມີກາຍອັນໜຶ່ງນຳລາວ ອະພິສະມະກາຍ ເປັນກາຍທິບ ເປັນແມ່ອອກງາມໆ. ລາວໄປບິນທະບາດນີ້ ມີແມ່ອອກນຳຫຼັງໂລດ ແຕ່ລາວຫັ້ນບໍ່ໄດ້ເຫັນໃດ ລາວ ແຕ່ຄົນອື່ນພັດເຫັນບາດ ອິ ພະອົງນີ້ເອົາຮອດເມຍມານຳໄປບາດ ດຽວເຫັນແຕ່ໄກ ເອີ ບໍ່ໃສ່ບາດດອກ. ຄົນກໍເຫັນ ເຂົາເຫັນເຂົາກໍເຂົ້າໃຈຜິດໂລດແຫຼະ ກໍແບບດຽວກັບລາວທຳຫັ້ນໂລດແຫຼ້ວ. ເພາະສະນັ້ນ ດ້ວຍຈິດເຈດຕະນາຂອງພວກເຮົານະ ທາງກາຍກໍດີ ທາງວາຈາກໍດີ ທາງໃຈກໍດີ ສຳລວມໂລດ. ຢ່າເຫັນແຕ່ຄວາມຄະນອງ ຄະນອງປາກ ຄະນອງມື ຄະນອງເທົ້າ ຄະນອງໃຈ ມັນຮອດເຮົາເບິດບາດສຸດທ້າຍຫັ້ນນະ ມັນບໍ່ໄດ້ຄຸ້ມຄ່າເດ້ກັບຄວາມມ່ວນຂອງເຮົາຫັ້ນນະ. ບາດນີ້ ມັນເປັນຈັ່ງຊີ້ ໄປກໍເຫັນ ຄົນກໍເລີ່ມຊຸບຊິບກັນລະບາດ. ນັ້ນນະ ເຂົ້າມາຮອດວັດບາດ ມານັ່ງສັນເຂົ້າ ອ້າວ ຜູ້ຍິງກໍປ້ອນເຂົ້າກັນຢູ່ເດ້ບາດ. ແຕ່ຄັນໝູ່ເຫັນແລ້ວກໍກາຍຕົວນັ້ນຈັກໜ້ອຍກໍຫາຍໄປ. ແຕ່ລາວຫາບໍ່ເຫັນ ລາວກໍນັ່ງສັນປົກກະຕິຂອງລາວແຫຼະ. ຕໍ່ມາບາດເລື່ອງມັນກໍໜັກຂຶ້ນ ໜັກຂຶ້ນ ຄົນກໍເຫັນຫຼາຍເດ້ບາດນີ້ ພະຫັ້ນແຫຼະ ໃນກຸ່ມພະ ກໍເລີຍໂຈດຂຶ້ນ ກ່າວຂານຂຶ້ນ ພະພຸດທະເຈົ້າເພິ່ນຮູ້ແລ້ວ ເພິ່ນກໍມາຖາມ ລຽກປະຊຸມສົງໂລດ ວ່າເລື່ອງມັນເປັນມາຈັ່ງໃດນະ ເພື່ອເພິ່ນຊິໄດ້ຊີ້ແຈງ ເພິ່ນຊິໄດ້ເທດຫັ້ນແຫຼະ ບອກເຫດບອກຜົນໃຫ້ຟັງ. ມັນເປັນຈັ່ງຊີ້ວ່າ ຍາຄູຜູ້ນີ້ນະ ມີເມຍ ເຂົາກໍເວົ້າຕົງໆ ຜູ້ນັ້ນຫຼັກຖານ ຜູ້ນັ້ນກໍເຫັນ ຜູ້ນັ້ນກໍເຫັນ ເຫັນເບິດເລີຍບາດ. ເອົາ ໂອເຄ ຫຼັກຖານຝ່າຍນັ້ນ. ບາດນີ້ ພິກສຸເປັນຈັ່ງຊັ້ນແທ້ບໍ່? ກາບແລ້ວໄຫ້ເລີຍລາວ ຂ້ານ້ອຍບໍ່ຮູ້ ລາວ ຂ້ານ້ອຍບໍ່ເຫັນຫຍັງ ລາວ ຂ້ານ້ອຍກໍຢູ່ຂອງຂ້ານ້ອຍ ທັງເວົ້າທັງໄຫ້ແຫຼະ. ຂ້ານ້ອຍກໍບໍ່ມີພະຍານເລີຍ ໂຕຜູ້ດຽວຫັ້ນນະ. ນັ້ນ ບໍ່ແມ່ນວ່າຫຼາຍໆເລີຍຊິຖືກໂລດໃດ ຄົນເຮົາ ເຫັນບໍ່ ຊຸມື້ນີ້ ປະຊາທິປະໄຕເພິ່ນວ່າ ລົງຄະແນນສຽງ ທາງໃດຫຼາຍທາງນັ້ນຊະນະ. ເອົ້າ ບັດຫຼາຍບໍ່ດີເດ້ສະ ມັນບໍ່ມີທຳເດ້ສະ. ເອົາຫຼາຍບໍ່ດີຊະນະບໍ? ມັນບໍ່ແມ່ນເດ້ບາດ ເພາະວ່າມັນເປັນອັດຕາທິປະໄຕ ມັນເປັນໂລກາທິປະໄຕ ມັນບໍ່ເປັນທຳມາທິປະໄຕ. ສ່ວນຫຼາຍພັດບໍ່ດີບາດ ບໍ່ມີທຳ ກໍຈິບຫາຍແລ້ວບາດນີ້. ພະເຈົ້າເພິ່ນເອົາທຳມາທິປະໄຕເປັນເກນເລີຍໃນການຕັດສິນ ແລະ ເພິ່ນຮູ້ດ້ວຍສັບພັນຍູຍານຂອງເພິ່ນດ້ວຍ. ເຮົາພັດມີແຕ່ຍານຕົງເຕງເນາະ ມັນກໍເລີຍບໍ່ຮູ້ແລ້ວບາດ ມີແຕ່ ເອົ້າ ເຂົາວ່າ ໄດ້ຍິນເຂົາວ່າ ແລ້ວສຸດທ້າຍເຮັດເຊັມເລັມຢູ່ເດ້ບາດ ມັນບໍ່ແມ່ນຄືເຂົາວ່າເດ້ ມັນກໍເສຍແລ້ວເດ້ ກໍເປັນກຳແລ້ວເດ້ ເປັນບາບແລ້ວເດ້. ສະນັ້ນເຮົາບໍ່ຄວນຈະໄປຈາບຈ້ວງເດີ ໄປວ່າກ່າວນິນທາ ເຂົາເຈົ້າທຳກໍເປັນເລື່ອງຂອງເຂົາເຈົ້າ ເຂົາເຈົ້າຮັບເອງ. ຖ້າເຮົາປາດຖະໜາດີ ກໍໄປຫາເລີຍ ບໍ່ໄດ້ເສຍຫາຍເດ້. ຂ້ານ້ອຍໄດ້ຍິນມາ ມັນແມ່ນແທ້ບໍ່ ຂ້ານ້ອຍ ນີ້ເວົ້າດ້ວຍຄວາມນອບນ້ອມ ດ້ວຍຈິດເມດຕາ. ຄັນແມ່ນກະ ມັນພໍແກ້ໄຂໄດ້ກໍແກ້ໄຂ ເລີກເສຍ ດ້ວຍຄວາມປາດຖະໜາດີ. ຄັນບໍ່ແມ່ນກະຢ່າເຂົາ ເຂົາເວົ້າກໍຢ່າເຂົາ ເຮົາກໍທຳດີ. ນີ້ຈຶ່ງແມ່ນປາດຖະໜາດີຫັ້ນນະ. ສ່ວນຫຼາຍເຮົາປາດຖະໜາດີ ເຮົາທຳລາຍຫັ້ນນະ ທຳລາຍໃນໂຕເລີຍ ມັນຈະດີ. ເຮົາລຽກປະຊຸມສົງດີກວ່າ ເພາະພະເຈົ້າເພິ່ນໃຫ້ສົງເປັນໃຫຍ່ເດ້ ຄຸກາອານາ ສົງເປັນໃຫຍ່. ແລ້ວກະຕ້ອງມີທຳດ້ວຍນະ ສົງຫັ້ນ. ຖ້າເກີດສົງບໍ່ມີທຳ ໄດ້ເກີດຫຍັງຂຶ້ນອີກ? ເຫັນບໍ່? ກະກ່ຽວມາສູ່ຫຼັກພະທຳວິໄນຄືເກົ່າ. ໃຫ້ສົງເປັນຕົວແທນ ເປັນໃຫຍ່ຫັ້ນນະ ໃນການອີ່ຫຍັງຕັດສິນບັນຫາ ແຕ່ໂດຍທຳນະ ກະເອົາຫຼັກທຳວິໄນ. ວິໄນເປັນຄຳສັ່ງ ທຳມະເປັນຄຳສອນ. ພະເຈົ້າເພິ່ນກໍຍັງບອກພິກສຸສົງ ເມື່ອລ່ວງການ ນານໄປຫັ້ນ ຫຼັງຈາກບໍ່ມີພະສາສະດາ ຊິເອົາຜູ້ໃດເປັນຕົວແທນຫັ້ນແຫຼະ. ພະເຈົ້າເພິ່ນກໍຕັດໄວ້ ທຳໂມຈະ ວິນະໂຍຈະ ໂສໂມມະມັດຈະເຍນະ ສະຖາ. ທຳອັນໃດ ອັນເຮົາສອນສັ່ງໄວ້ແລ້ວ, ທຳວິໄນອັນໃດ ອັນເຮົາສອນສັ່ງໄວ້ແລ້ວ, ທຳວິໄນອັນໃດຊິເປັນສາສະດາພວກໝູ່ເຈົ້າ ຍາມເມື່ອບໍ່ມີເຮົາ. ນັ້ນ ບໍ່ໄດ້ມອບໃຫ້ກັບຜູ້ໃດຜູ້ໜຶ່ງເລີຍບາດນີ້ນະ ໂດຍທຳ ທຳແລະກະວິໄນ ທຳວິໄນ ນັ້ນ ແລ້ວບາດນີ້ ພະພຸດທະເຈົ້າກໍເລີຍວ່າ ເລື່ອງຂອງເລື່ອງມັນມີຢູ່ຈັ່ງຊີ້ ອັນພວກເຈົ້າເຫັນຫັ້ນ ມັນກະແມ່ນທີ່ເຈົ້າເຫັນຫັ້ນ ແລະລາວບໍ່ເຫັນຫັ້ນ ມັນກະແມ່ນຄືກັນ ລາວກໍບໍ່ໄດ້ເຫັນນະ. ແມ່ນຈັ່ງໃດ? ສິ່ງທີ່ພວກເຈົ້າເຫັນຫັ້ນ ມັນກໍບໍ່ແມ່ນສະຕີເພດ ບໍ່ແມ່ນຄົນອີ່ຫຍັງຊິໄປທຳບັດສີບັດທະເລິງອີ່ຫຍັງກັນດອກ. ມັນເປັນວິບາກກຳລາວ. ລາວກໍ ພະພຸດທະເຈົ້າກໍຍ້ອນຄືນຫຼັງເລີຍ ຕັ້ງແຕ່ຊາດກ່ອນໆ ເຂົາທຳອີ່ຫຍັງມາຫັ້ນນະ ວິບາກກຳຕົວນັ້ນມັນມາຕົກຮອດລາວບາດນີ້ ເທວະດາຕົວນັ້ນແຫຼະ ກໍເລີຍໄດ້ມາຮັບຢ່າງສະສົມເລີຍຫັ້ນນະ. ລາວບໍ່ເຫັນກໍຖືກຕ້ອງ ລາວກໍບໍ່ໄດ້ເຫັນອີ່ຫຼີນະ. ພວກເຈົ້າເຫັນກໍເຫັນມັນເປັນເທວະດາ ບໍ່ແມ່ນວ່າຜູ້ຍິງອີ່ຫຍັງຕ່າງໆ ຊິມາທຳອີ່ຫຍັງດອກ. ພຽງແຕ່ເຮັດໃຫ້ລາວອັບອາຍ ເຮັດໃຫ້ລາວເສົ້າໝອງຫັ້ນແຫຼະ ໂດຍວິບາກກຳຂອງລາວ. ນັ້ນ ມັນເປັນ ເພາະສະນັ້ນ ຖ້າເຮົາສັດທາໃນພະຕະຖາຄົດເຈົ້າແລ້ວ ຢ່າງບໍ່ຫວັ່ນໄຫວແລ້ວ ຄວນຈະທຳແຕ່ກຳທີ່ດີໆຫັ້ນນະ ແລະມັນຊິໃຫ້ຜົນແຕ່ສິ່ງທີ່ດີໆ ຕໍ່ທຸກຄົນດ້ວຍ ບໍ່ຈຳກັດ ບໍ່ຈຳກັດຊົນຊັ້ນ ວັນນະ ສາສະໜາ ເຊື້ອຊາດຫຍັງ. ຜູ້ໃດທຳກໍຜູ້ນັ້ນຮັບເອົາເອງ. ເຮົາກໍບໍ່ຂໍຫຍຸ້ງກ່ຽວດ້ວຍ ເລື່ອງຂອງເຂົາ. ແຕ່ຖ້າປາດຖະໜາດີ ກໍຄືວ່າ ຄືອາຈານວ່າ ນັ້ນຄືປາດຖະໜາດີ. ມັນຍ່ອມໄດ້ຮັບເບິດ ທັງສອງຝ່າຍ ທັງດີ ແລະກໍທັງບໍ່ດີທີ່ເຮົາທຳ. ເພາະສະນັ້ນ ຄວນສັງວອນລະວັງ ໂດຍສະເພາະພວກເຮົາຜູ້ຢູ່ໃກ້ ຢູ່ໃກ້ວັດ ຫຼືວ່າເປັນຄົນວັດ ເປັນສັງກະລີ ເປັນອີ່ຫຍັງກໍແລ້ວແຕ່ ຢ່າໃຫ້ມັນເສຍຫາຍຫັ້ນນະ. ຄົນໂບລານເພິ່ນເວົ້າເດ້ ເວົ້າ ຢາກຕົກນະລົກໃຫ້ເຂົ້າວັດຈຳສິນຫັ້ນເດ້. ທີແລກເວົ້າແຕ່ຢາກກິນເຂົ້າໃຫ້ປູກໃສ່ພະລານຫີນ, ຢາກມີສິນໃຫ້ຂ້າພໍ່ຕີແມ່, ຢາກໃຫ້ຄົນມາແວ່ໃຫ້ຂ້າໝູ່ດຽວກັນ, ຢາກມີສີສັນໃຫ້ນອນຫຼິ້ນກາກຝຸ່ນ, ຄັນຢາກອຸ່ນໃຫ້ອາບນ້ຳຍາມໜາວ, ຄັນຢາກກິນປາຂາວໃຫ້ແບກແຫຂຶ້ນໂຄກ, ຄັນຢາກກິນໄກ່ຜູ້ໂອກໃຫ້ຖືສຸ່ມລົງໜອງ, ຄັນຢາກຂຶ້ນສະຫວັນໃຫ້ແກ້ສິນຢູ່ວັດ. ຄັນຢາກຕົກນະລົກໃຫ້ເຂົ້າວັດຈຳສິນ. ມັນກະແມ່ນ ແຕ່ເພິ່ນເວົ້າກັບກັນ ເວົ້າເປັນປຣິດສະໜາ. ຢູ່ວັດໃກ້ວັດ ແຕ່ຫາກຕົກນະລົກຢູ່ຄູ່ມື້. ຈິດນັ້ນແຫຼະ ມັນເປັນຊັ້ນ. ຈິດບໍ່ດີເດ້ ມີຄວາມໂລບ ມີຄວາມໂກດ ມີຄວາມຫຼົງ ເປັນເປດນຳແດ່ ເປັນສັດນຳແດ່. ແຕ່ຖ້າຕາບໃດເຮົາຫຼົງ ເຮົາຫຼົງດ້ວຍອຳນາດຄວາມບໍ່ຮູ້ ນັ້ນກະເປັນໂມຫະ ໄປເກີດເປັນສັດ. ດ້ວຍອຳນາດຂອງຄວາມໂລບ ເຮົາກໍໄປເກີດເປັນເປດ. ດ້ວຍອຳນາດຂອງຄວາມໂກດ ເຮົາກໍໄປຕົກນະລົກ ທຸກຂະນະ ທຸກຂະນະຂອງຈິດ. ນັ້ນ ຢາກຕົກນະລົກໃຫ້ເຂົ້າວັດຈຳສິນ. ເປັນດາບສອງຄົມເລີຍບາດນີ້. ແມ້ແຕ່ເຮົາມາບວດນີ້ກໍເປັນດາບສອງຄົມເລີຍ. ຖ້າທຳດີ ມັນກໍໄດ້ຄວາມດີມາກໆເລີຍ ໄດ້ບຸນມາກໆ. ແຕ່ທຳບໍ່ດີກໍໄດ້ບາບຫຼາຍໆອີກຊະແລ້ວ ຄຽງຄູ່ກັນໄປ. ທຸກການກະທຳເລີຍ ກາຍ ວາຈາ ໃຈ ໂດຍຈິດທີ່ມີເຈດຕະນາ. ຖ້າຈະຂຶ້ນສະຫວັນໃຫ້ແກ້ສິນຢູ່ວັດ. ແກ້ຄຳພີດີກາທີ່ອ່ານອອກມາ. ແຕ່ກ່ອນຄຳພີດີກາເປັນໃບລານຫໍ່ດ້ວຍຜ້າໄໝຄືຕີນສິ້ນ ແກ້ອອກມາອ່ານເຂົ້າໃຈແຕ່ລະສູດ ບໍ່ວ່າຊິເປັນພະສູດ ພະວິໄນ ພະອະພິທຳ ສຶກສາ ເພາະວ່າສູດກໍເປັນຄຳສອນ ທຳເທດສະໜາ ເປັນເລື່ອງເປັນລາວ ເລື່ອງເລົ່າເລື່ອງລາວທີ່ພະພຸດທະເຈົ້າສະເດັດໄປໃສໄປໃສ ປະທັບຢູ່ໃສ ຕັດກັບຜູ້ໃດ ສອນຜູ້ນັ້ນ ຢ່າງເຊັ່ນໄປສອນພະສາລີບຸດ ສາລີບຸດກໍຂຶ້ນຊື່ຕົວນັ້ນຫັ້ນນະ ສອນໂມກຄັນລາ ສອນອີ່ຫຍັງຕ່າງໆ ບໍ່ວ່າຊິເປັນໂຍມ ເປັນພະ ເປັນພວກອັນຍະເດຍລະຖີຫຍັງຕ່າງໆ ແລ້ວເພິ່ນສອນເລື່ອງລາວຂອງພະສູດ. ໃນວິໄນເພິ່ນກໍຕັດໄວ້ ທຸແລະຕັ້ງແຕ່ຕົ້ນບັນຍັດ ພິກສຸຜູ້ເປັນຕົ້ນບັນຍັດ ຄືເຮັດຄວາມຜິດແລ້ວເພິ່ນກໍຕັດໄວ້ ເພິ່ນຈັ່ງບັນຍັດ ບໍ່ແມ່ນເພິ່ນບັນຍັດກ່ອນເດ້. ສົມມຸດວ່າ ຍາຄູຜູ້ນີ້ ເພິ່ນໄປເຈັບເມຖຸນຈັ່ງຊີ້ນະ ເພິ່ນກໍບັນຍັດເລີຍ ມັນເປັນປາລາຊິກ. ຕໍ່ມາພັດ ເອົ້າ ເພິ່ນບໍ່ເສບກັບຄົນ ເພິ່ນໄປເສບກັບສັດອີກຊະເດ້ບາດນີ້ ເອົ້າ ເພິ່ນກໍບັນຍັດອີກ ເປັນປາລາຊິກອີກເຊັ່ນກັນ. ຕໍ່ມາພັດບໍ່ເສບກັບຜູ້ຍິງເດ້ ພັດໄປເສບກັບກະເທີຍອີກ ກໍເປັນປາລາຊິກອີກບາດນີ້ ນຳເຂົ້າໄປ ມັນບໍ່ແລ້ວເດ້ ຄົນນະ ມັນຫາຊ່ອງຫັ້ນນະ ເຂົ້າໃຈບໍ່? ຕໍ່ມາຫາໄປເສບຮອດກັບສົບພຸ້ນແຫຼະ ສົບຕາຍຍັງໃໝ່ໆຢູ່ ມັນຍັງຄັກຢູ່ບໍ່ ເອົາອີກແລ້ວ ເປັນໄລ່ໄປເບິດເລີຍບາດນີ້. ມັນເປັນຫຼາຍໆຢ່າງ ເພິ່ນກໍບັນຍັດ ບັນຍັດ ທຳອິດກໍເປັນບັນຍັດ ພະພຸດທະເຈົ້າເພິ່ນບັນຍັດຂຶ້ນ ຕໍ່ມາກໍບັນຍັດຕາມ ອະນຸບັນຍັດຫັ້ນເດ້ ບັນຍັດທີຫຼັງຫັ້ນເດ້ ຕາມມາຫັ້ນເດ້ ມັນກໍຫຼາຍໆ ຫຼາຍໆ ກໍນີ້ ອັນນັ້ນຄືພະວິໄນ. ເຮົາຄວນສຶກສາໃຫ້ມັນເຂົ້າໃຈ. ແຕ່ບາດນີ້ຕໍ່ມາອີກ ເປັນພາກສ່ວນອະພິທຳ ອັນນັ້ນຄືມັນທຳອັນຍິ່ງເລີຍເນາະ ມັນບໍ່ໄດ້ເວົ້າເລື່ອງບຸກຄົນຕົວຕົນເລີຍເດ້ ມັນເວົ້າເລື່ອງປະລະມັດຖະທຳເລີຍ ເວົ້າເລື່ອງສະພາວະລ້ວນໆເລີຍ. ເວົ້າເລື່ອງຈິດ ເລື່ອງເຈຕະສິກ ສິ່ງທີ່ເກີດຮ່ວມຂຶ້ນກັບຈິດ ເລື່ອງກຸສົນອະກຸສົນ ເວົ້າເລື່ອງສະພາວະເລີຍ. ຕົວນີ້ເຮົາກໍຄວນຮູ້ອີກ ຄັນເຮົາບໍ່ຮູ້ສິ່ງນີ້ ເຮົາກໍຊິຮູ້ສະພາວະທຳໄດ້ຈັ່ງໃດ? ເຫັນບໍ່? ແຕ່ວ່າເຂົາເຈົ້າຮຽນທາງໜຶ່ງ ແລ້ວກໍໄປກ່າວຈາບຈ້ວງອີກທາງໜຶ່ງຫັ້ນນະ. ຈິງໆແລ້ວຮຽນເບິດຫັ້ນແຫຼະ ຕາມກຳລັງສະຕິປັນຍາຂອງເຮົາ ໃຜຖະໜັດທາງໃດກໍຮຽນມາ ເພື່ອຊິນຳມາປະຕິບັດໃຫ້ເຂົ້າໃຈ ໃຫ້ມັນທ່ອງແທ້ ຈັ່ງຊິປະຕິບັດໄປໄດ້. ຄັນເຮົາບໍ່ໄດ້ສຶກສາແລ້ວ ເຮົາຊິປະຕິບັດໄປໄດ້ຈັ່ງໃດລະບາດ? ເຮົາກໍງົມຊາວຄືຄົນຕາບອດແຫຼະ. ຄົນຕາບອດ ຜູ້ສອນກໍຕາບອດ ຜູ້ໄປນຳກໍຕາບອດ ບອດກະຈູງບອດແລ້ວບາດ ຈັກຊິພາກັນໄປທາງໃດ ໄປບໍ່ເຖິງທີ່ສຸດເລີຍບາດ. ນັ້ນແຫຼະ ເພາະສະນັ້ນເຮົາຢ່າຖືເບົາ ໃຫ້ພາກັນອົບຮົມຈິດໃຈເຈົ້າຂອງ ວາງຈິດລົງໃຫ້ເປັນສຳມາທິດຖິອັນດີງາມ. ຈົ່ງເປັນຜູ້ຄົນທີ່ນ້ຳບໍ່ເຕັມແກ້ວ ນ້ຳບໍ່ເຕັມແກ້ວ ຄືພ້ອມຊິສຶກສາຢູ່ຕະຫຼອດ ຂໍ້ມູນອີ່ຫຍັງຕ່າງໆຫັ້ນນະ. ຄັນນ້ຳເຕັມແກ້ວແລ້ວ ຮູ້ແລ້ວ ບໍ່ສົນເລີຍນະ ມັນບໍ່ຖືກກັບກິເລດແລ້ວພໍເລີຍຫັ້ນນະ. ອັນນັ້ນເຂົາເອີ້ນນ້ຳເຕັມແກ້ວ ສ່ຳນັ້ນແລ້ວ. ຕ້ອງເປັນຜູ້ນ້ຳບໍ່ເຕັມແກ້ວຢູ່ຕະຫຼອດ ພ້ອມຊິສຶກສາຕະຫຼອດ. ສຶກສາແລ້ວກໍນ້ອມມາສູ່ການປະຕິບັດ ປະຕິບັດອອກມາແລ້ວເອົາປະລິຍັດມາທຽບກັນໂລດ. ຕ້ອງທຽບໄດ້ ເພິ່ນວ່າມັນເປັນຄືແວ່ນ ແວ່ນສ່ອງທຳ ເຂົາເຈົ້າເອີ້ນທຳມະທາດ ທຳມະທາໂສ ທຳມະປະລິຍາໂຍ. ມັນເປັນແວ່ນ ເປັນຄືກັນກັບແວ່ນ ສ່ອງເບິ່ງ ດັ່ງເຊັ່ນອະລິຍະບຸກຄົນ ມັນກໍມີທຳທີ່ມາຈັບຢູ່. ອະລິຍະບຸກຄົນຂັ້ນຕົ້ນ ເພິ່ນລະອີ່ຫຍັງໄດ້ແດ່? ໂສດາບັນ ລະສັງໂຍດໄດ້ສາມ. ສັງໂຍດຄືຫຍັງ? ສັງໂຍດຄືໄອ້ກິເລດທີ່ຜູກໃຈສັດໃຫ້ຕິດຢູ່ໃນພົບ ໃນການຕາຍການເກີດ. ມັນມີຢູ່ 10 ເບື້ອງຕ່ຳເພິ່ນເອີ້ນໂອລຳພະກິຍະສັງໂຍດ ຫ້າຢ່າງ, ເບື້ອງສູງກໍມີຫ້າ ອຸທິດຖຳພະກິຍະສັງໂຍດ ມີຫ້າ ທາງສູງກໍໄດ້ ຄືກິເລດທີ່ລະອຽດຫັ້ນ. ກິເລດທີ່ຫຍາບມີຫ້າ ແຕ່ອະລິຍະບຸກຄົນເບື້ອງຕົ້ນເພິ່ນລະໄດ້ແລ້ວສາມ ໜຶ່ງ ສັກກາຍະທິດຖິ ສອງ ວິຈິກິດສາ ສາມ ສີລະພັດຕະປະລະມາດ ລະໄດ້ເບັດເສັດເລີຍ. ສັກກາຍະທິດຖິຄືຈັ່ງໃດ? ຄືຄວາມເຫັນວ່າເປັນຕົວເປັນຕົນນະ ວ່າເປັນສັດບຸກຄົນຕົວຕົນ ຮ່າງກາຍອັນນີ້ນະ ເປັນສັດບຸກຄົນຕົວຕົນເຮົາເຂົາ ອັນນີ້ເພິ່ນເອີ້ນສັກກາຍະທິດຖິ. ຄືເຫັນຜິດໄປຈາກຄວາມເປັນຈິງ ຄືເຫັນກາຍເປັນຄົນເປັນສັດ ເຫັນຊອບເຫັນຈັ່ງໃດ ເຫັນວ່າກາຍອັນນີ້ມັນກໍເປັນພຽງທາດທຳມະຊາດ ວ່າງເປົ່າຈາກຄວາມໝາຍແຫ່ງຄວາມເປັນຕົວຕົນ. ນັ້ນແຫຼະ ເຫັນເປັນການມາປະຊຸມກັນແຫ່ງທາດ ເອີ້ນວ່າກາຍຂຶ້ນມາ ລຽກວ່າສັດບຸກຄົນ ມັນເຫັນຈັ່ງຊີ້. ເຮົາລະໄດ້ບໍ່? ມັນບໍ່ໄດ້ແລ້ວເວີຍ. ຊິລະມັນແບບໃດລະ? ມີແຕ່ການຈະເລີນສະມະຖະວິປັດສະນາກຳມະຖານເທົ່ານັ້ນ ບໍ່ມີຢ່າງອື່ນ. ຕ້ອງພາວະນາ ຈັ່ງຊິລະໄດ້. ເອົາເບິ່ງດູ ມັນໄກບໍ່? ຄວາມຄິດຄວາມຮູ້ສຶກຂອງເຮົາ ສ່ຳເຮົາຊິບວດມາເສີຍໆຫັ້ນນະ ມັນໄກທີບເລີຍເດ້. ຄັນເຮົາຕ້ອງສຶກສາຢູ່ເນືອງໆ ທຸກອິລິຍາບົດ ຢືນເດີນນັ່ງນອນເວົ້າຄິດທຳກິດ ທຸກລົມຫາຍໃຈ ຕ້ອງກຳນົດຮູ້ຂອງມັນຢູ່ຫັ້ນແຫຼະ ຮູ້ເສີຍໆຫັ້ນແຫຼະ. ແຕ່ຄວາມຮູ້ມັນກໍຊິຕໍ່ຂຶ້ນ ມັນເປັນສະຕິ ເປັນສຳປະຊັນຍະ. ທຳອິດມັນກໍຮູ້ຊ້າ ຮູ້ຊ້າກໍດັບໄປຊ້າ ຖ້າຮູ້ໄວກໍດັບໄປໄວ ພໍຮູ້ຖີ່ຂຶ້ນ ຖີ່ຂຶ້ນ ບັດມັນກໍເປັນສຳປະຊັນຍະສະຕິ ຮູ້ພ້ອມ. ນັ້ນຄືປັນຍາ ນະຂະນະນັ້ນນະ. ນີ້ ມາເຫັນ ຈົນມາເຫັນອັນຮ່າງກາຍທາດຂັນອັນນີ້ ບໍ່ແມ່ນຕົວ ບໍ່ແມ່ນຕົນ ບໍ່ແມ່ນບຸກຄົນຕົວຕົນເຮົາເຂົາ ເຫັນມັນບໍ່ທ່ຽງ ເກີດຂຶ້ນ ຕັ້ງຢູ່ ດັບໄປ ເປັນອະນິດຈັງ ທຸກຂັງ ອະນັດຕາ. ມັນຈັ່ງຊິຖອນບາດນີ້. ໃນເມື່ອເຫັນຈັ່ງຊີ້ມັນກໍຖອນເນາະ ຄືກັນ ບໍ່ຕ່າງຫຍັງກັບເຮົາຍັງເປັນເດັກ ມັນກໍຊິຕິດໄປຕາມພາສາຂອງເດັກໆເນາະ. ຕິດຫຍັງ? ຕິດໃນລົດຊາດ ຄັນໄດ້ກິນກໍໄດ້ ໄດ້ກິນນົມ ມັນບໍ່ໄດ້ກິນໄຫ້ສັກແງກໆເຂົາແລ້ວບາດນີ້ ມັນຕິດແທ້. ແຕ່ພໍມັນປະນົມແລ້ວ ມັນໄປກິນຢ່າງອື່ນບາດນີ້. ມັນກໍມີເຄື່ອງຫຼິ້ນຢ່າງອື່ນຂຶ້ນມາ ໃຫ້ມັນຍຶດຖືຫັ້ນແຫຼະ. ມາຫຼິ້ນຕຸກກະຕາກໍຫຼິ້ນຢູ່ຫັ້ນແຫຼະ ຄັນບໍ່ໄດ້ຕຸກກະຕາມັນກໍສັກດີ້ນສັກງໍແລ້ວບາດ. ແຕ່ພໍມັນໃຫຍ່ຂຶ້ນມາ ອ້າວ ມັນບໍ່ມີປະໂຫຍດອີ່ຫຍັງເລີຍ ອັນນີ້ນະ ບໍ່ມີສາລະ ບໍ່ມີແກ່ນສານ ມັນປະ ເອົາມາໃຫ້ມັນກໍບໍ່ເອົາ ເອົາມາພິບາຍຫຍັງມັນວະ ແນ່ ເຫັນບໍ່? ມັນກໍຊິຫຼິ້ນໂຕມັນຄິດວ່າມັນມີສາລະຂຶ້ນໄປ ສູງຂຶ້ນໄປເລື້ອຍໆ ເລື້ອຍໆ ນັ້ນ. ແຕ່ພໍມັນຮູ້ຊັດເຈນໃນເລື່ອງນັ້ນ ມັນກໍປະ ມັນຖິ້ມເອງນະ ມັນຊິຖອນເອງມັນ ໂດຍບໍ່ປາດຖະໜາຄວາມປ່ອຍວາງນະ ມັນກໍຊິຖອນເອງໂດຍລຳດັບລຳດັບໄປ ໂດຍກຳລັງຂອງປັນຍາ ເປັນລຳດັບໄປ ມັນກໍຊິຖອນ. ແຕ່ຖ້າເຮົາບໍ່ປະຈັກແຈ້ງ ເຮົາກໍໄລ່ຢູ່ຫັ້ນແຫຼະ ເຮົາຫຼົງ. ບໍ່ຕ່າງຫຍັງກັບຄົນຄົນໜຶ່ງເຂົາໄລ່ຄຸບເງົາ ເຂົາເຫັນໄດ້ເງົາ ເຂົາເຫັນທີ່ວ່າເຫັນຜິດຫັ້ນນະ ເຂົາເຫັນເປັນຕົວເປັນຕົນອັນໃດໜຶ່ງຄຸບ. ແຕ່ກ່ອນພະອາຈານມີໝາຕົວໜຶ່ງ ຊື່ມັນໝາຊິກເກັນ ມັນສະຫຼາດ. ໝາຕົວນັ້ນມັນຮູ້ຈັກຄວາມ ມັນມີເຊັນພິເສດໃນໂຕຂອງມັນ. ຄົນຊິມານີ້ ມັນຫ່າງໄກປະມານຫຼັກກິໂລນີ້ ມັນຊິຮູ້ກ່ອນ ໝາໂຕນັ້ນ. ມັນນອນຢູ່ ມັນຕ້ອງຮູ້ກ່ອນ ຈຶ່ງ ແມ່ນແຫຼະ ມັນເຫົ່າໃນໃຈມັນນະ ບໍ່ແຮງດອກ. ມັນມີຄົນຊິມາ ຈັກຊິມາແບບໃດ. ສັກພັກໜຶ່ງເຫັນພໍ່ວໍໂລດ ເອ ໝາໂຕນີ້ ມັນສະຫຼາດ ມັນໄດ້ຍິນ ມັນມີເຊັນ. ໄກ່ປ່າອີ່ຫຍັງຢູ່ແຖວປ່າ ມັນຊິຮູ້ເບິດຢູ່ໃສ. ຢ່າໃຫ້ມັນເຂົ້າໄປປ່າກໍບໍ່ຍາກ. ເອົາຂີ້ຫີນເຄາະກັນແປັກໆໆໆ ດຶກໄປ ມັນແລ່ນໄປ ແລ່ນໄປແລ້ວມັນໄປນຳເອົາມາໄດ້ເດ້ ຂີ້ຫີນກ້ອນນັ້ນນະ. ເຈົ້າທຳເຄື່ອງໝາຍໄວ້ໂລດ ວີເຂົ້າໄປໄກໆພຸ້ນ ມັນຟັງສຽງແປັກໂລດ ຈັກໜ້ອຍມັນແລ່ນໄປ ຈັກໜ້ອຍມັນເອົາມາລະ ຫີນກ້ອນນະ. ດູ ມື້ນະ ເນນນ້ອຍຈັກໄປໄດ້ເລເຊີມາແຕ່ໃສ ເຍືອງແປັບ ຫ້ວຍ ມັນແລ່ນໄລ່ຄຸບວ່າຊັ້ນ ເຍືອງເຂົ້າປາກໄລ່ປີນເອົານຳຕົ້ນໄມ້ນະ. ມັນວ່າແມ່ນເປັນຕົວເປັນຕົນອີ່ຫຼີ ອັນເລເຊີຫັ້ນນະ. ມັນກໍເຫັນເນາະ ມັນເຫັນແດງໆ ຈີ້ໆລົງຫັ້ນນະ. ຊັ້ນໃດກໍຊັ້ນນັ້ນ ພວກເຮົາກໍເຫັນເງົາຫັ້ນນະ ວ່າເປັນຕົວເປັນຕົນເດ້ ໄລ່ຄຸບເງົາບາດນີ້ ໄລ່ຈົນເມື່ອຍ ມັນກໍບໍ່ໄດ້ແລ້ວເນາະ ມັນເງົາ. ແຕ່ວ່າເຮົາພັດເຫັນຫັ້ນນະ ບາດນີ້ ເຂົ້າໃຈບໍ່? ນີ້ຄືເຫດ ແລະ ປັດໄຈທີ່ທຳໃຫ້ເຫັນສະທ້ອນກັນ ເຂົ້າໃຈບໍ່? ໄລ່ຄຸບໄປຄຸບມາ ມັນບໍ່ໄດ້ມີອີ່ຫຍັງ ຜີບ້າ ມັນເງົາຊື່ໆ ມັນກະເຊົາ. ມັນເຊົານະ ມັນຕ້ອງການເຊົາຢູ່ບໍ່ ແລ້ວມັນຫາກເຊົາເອງ ມັນບໍ່ມີສາລະ. ນີ້ຄືກັນ ຖ້າເຮົາເຫັນທາດຂັນອັນນີ້ຊັດເຈນຫັ້ນນະ ໂດຍປັນຍານະ ບໍ່ຕ້ອງປາດຖະໜາດອກຄວາມປ່ອຍວາງ ມັນຊິຖິ້ມເອງ ບໍ່ເອົາ. ນັ້ນແຫຼະ ມັນຊິຖອນຄວາມຍຶດໝັ້ນຖືໝັ້ນອອກຈາກໂລກເສຍໄດ້. ມັນບໍ່ມີສາລະ ມັນບໍ່ມີແກ່ນສານອີ່ຫຍັງຫັ້ນນະ. ເຮົາຊິໄປເອົາອີ່ຫຍັງຈາກມັນຫັ້ນນະ ເປັນແກ່ນສານ ໄປຍຶດຖື ມັນກໍນຳມາເຊິ່ງທຸກ. ນີ້ໃນເມື່ອມັນປະຈັກແຈ້ງຈັ່ງຊີ້ແລ້ວ ມັນກໍຊິຖອນ ເພິ່ນເອີ້ນລະສັກກາຍະທິດຖິ. ຖອນເລີຍບາດນີ້. ຕໍ່ໃຫ້ເຂົາມາເວົ້າ ເຂົາມາດ່າ ຫົວກະເສີຍລະບາດນີ້. ມັນບ້າ ຄິດວ່າຜູ້ມັນເວົ້າມັນເປັນບ້າເດ້. ມັນກະຊິເປັນຫຍັງ ຊິເອົາໄປຫຍັງໄປໂກດໄປເຄືອງບາດນີ້. ອັນນີ້ ບໍ່ຕ່າງຫຍັງກັບຢູ່ຊື່ໆກໍຍ່າງໄປດ່າຕົ້ນໄມ້ ມັນກໍບ້າ. ຄົນຄົນນັ້ນກໍບ້າ 100% ໂລດແລ້ວ ມັນບ້າແລ້ວນະ. ເປັນຫຍັງມັນຈັ່ງດ່າ? ມັນບໍ່ຖືກກິເລດມັນເດ້ ມັນບໍ່ພໍໃຈຫັ້ນນະ ຍ້ອນມັນຫຼົງຫັ້ນແຫຼ້ວ. ຫັ້ນ ພະສັກກາຍະທິດຖິ ວິຈິກິດສາ ຄວາມລັງເລສົງໄສ ມັນບໍ່ມີໃນມັກໃນຜົນ ໃນຂໍ້ວັດ ໃນຂໍ້ປະຕິບັດເພື່ອໄປສູ່ຄວາມສິ້ນທຸກ ມັນບໍ່ສົງໄສແລ້ວ. ສີລະພັດຕະປະລາມາດ ອັນຄວາມງົມງາຍກ້ຽງແຊະເລີຍແລ້ວບາດນີ້. ມັນບໍ່ເຊື່ອ ມັນບໍ່ສົນ ມັນເຊື່ອອັນພະລັດຕະນະໄຕ ພະພຸດ ພະທຳ ພະສົງ ເຊື່ອກຳຢ່າງດຽວເລີຍ ຄືການກະທຳ. ເຊື່ອປັນຍາຕະຖາຄະຕະໂພທິສັດຖາ ປັນຍາຕັດສະຮູ້ຂອງພະສຳມາສຳພຸດທະເຈົ້າ. ບໍ່ໄດ້ເຊື່ອເດ້ ອັນນັ້ນນີ້ບໍ່ ຂ້ອຍເຊື່ອການກະທຳຂອງຂ້ອຍເອງ ເຊື່ອຜົນຂອງກຳ. ບໍ່ຫວັງເພິ່ງອີ່ຫຍັງອີກບາດນີ້. ນະ ມັນເປັນ ນີ້ຄັນລະສິ່ງພວກນີ້ໄດ້ ເພິ່ນກໍເດີນຕັດສັງໂຍດເບື້ອງຕ່ຳໄດ້ສາມ ເປັນອະລິຍະບຸກຄົນ ເຂົາຊິບັນລຸທຳໃນເບື້ອງໜ້າ. ສັດທາມັນກໍຢັ່ງລົງແລ້ວບາດ. ມີສັດທາ ມີສິນ ມີຈາຄະ ມີປັນຍາ. ສັດທາເຖິງຂັ້ນໃດລະ? ເຖິງຂັ້ນວ່າມັນອອກບໍ່ໄດ້ເລີຍຈາກພຸດທະສາສະໜານີ້ນະ. ຄັນແມ່ນບວດມັນກໍບໍ່ສິກ ບໍ່ສິກ ແລ້ວກໍຊິປະພຶດຂັດເກົາໄປ ໃຫ້ມັນຍິ່ງໆຂຶ້ນໄປຫັ້ນນະ. ຕໍ່ໃຫ້ເຂົາມາຈ້າງໃຫ້ສິກກໍຍັງບໍ່ສິກເດ້. ສິກນະ ໄປເປັນຜົວຂ້ອຍນີ້ ຂ້ອຍເສດຖີ ຂ້ອຍລວຍເບິດທຸກສິ່ງຢ່າງ ຂ້ອຍໃຫ້ເຈົ້າຢູ່ສຸກສຳບາຍເລີຍ ເອົາຢູ່ບໍ່? ບໍ່ ມັນວ່າ. ອອນຊອນຢູ່ ມັນເອົາບໍ່ໄດ້ ມັນທຳບໍ່ໄດ້ດອກນະ. ນັ້ນແຫຼະ ນັ້ນແຫຼະ ສັດທາໃນພະຕະຖາຄົດ ໃນພະທຳວິໄນອັນນີ້ ມັນເດັດຂາດຫັ້ນນະ. ເສ ສິກໃຫ້ໄປເຂົ້າສາສະໜາໄປນຳຂ້ອຍຊະ ເຊົາຊະ ມາເຮັດຈັ່ງຊີ້ ພະພຸດ ພະທຳ ພະສົງ ມັນບໍ່ເອົາ. ມັນບໍ່ມີຫຍັງດີລື່ນນີ້ແລ້ວໃນໂລກອັນນີ້ ວ່າຊັ້ນ. ນອກຈາກຄຳສອນຂອງທ່ານຜູ້ນີ້ ຄືພະສຳມາສຳພຸດທະເຈົ້າ. ຕັ້ງໃຈຫາມັນກໍມີສິນ ບາດນີ້ມີສັດທາມັນກໍຕ້ອງໂຍງເຂົ້າມາສູ່ສິນຢູ່ແລ້ວ. ອະລິຍະກັນຕະສິນນະ ບໍ່ດ່າງບໍ່ພອຍ ມັນທຳບໍ່ໄດ້. ກໍມີຈາຄະ ປົດປ່ອຍພັນທະນາການກິເລດຕັນຫາ. ແມ້ແຕ່ຄວາມໂກດ ຄວາມກຽດ ຄວາມຄຽດ ຄວາມຊັງ ຈາຄະ ຢ່າເຂົາ. ບໍ່ ມັນຊິບໍ່ມີອະຄະຕິ ເຫັນບໍ່? ມັນຊິລະ ນີ້ແຫຼະ ຄວາມຂີ້ສະໜີ່ຫ້າຢ່າງ ມັນຊິລະໄດ້ເລີຍ. ນີ້ແຫຼະ ຕັ້ງແຕ່ອາວາສະມັດສະລິຍະ ຫວງຖິ່ນ ລາພະມັດສະລິຍະ ຄືລາບ ຫວງລາບ ກຸລະມັດສະລິຍະ ຫວງຕະກຸນ ຕະກຸນທີ່ອຸປະຖຳເຮົາຫັ້ນນະ ບໍ່ໃຫ້ໄປອຸປະຖຳຜູ້ອື່ນ. ວັນນະມັດສະລິຍະ ຫວງຊື່ສຽງ ທຳມະມັດສະລິຍະ ຫວງທຳ. ມັນຊິບໍ່ມີເລີຍ ມີແຕ່ຢາກໃຫ້ ນັ້ນນະ ມີແຕ່ຢາກໃຫ້. ເຫັນນະ ມັນໄປທຳລາຍປານນັ້ນພຸ້ນເດ້. ຈາຄະ ປັນຍາ ເຮົາຮູ້ໃນກອງສັງຂານ ເຮົາຊິຢູ່ໄດ້ເທົ່າໃດນີ້ ຈັກໜ່ອຍກໍຕາຍແລ້ວນີ້ນະ ເຮັດຫຍັງນຳກໍຊິບໍ່ທັນແລ້ວນີ້ ພະຍາດໂພຍໄພທຸກສິ່ງຢ່າງຫັ້ນນະ. ມັນຍັງຊິປະໝາດຢູ່ບໍ່ບາດນີ້? ນັ້ນ ສັດທາມັນຕັ້ງໝັ້ນ ມັນກໍຊິໄປສູ່ການບັນລຸທຳສູງໆຂຶ້ນໃນເບື້ອງໜ້າ. ນັບຕັ້ງແຕ່ ຖ້າຜູ້ໃດປັນຍາມາກກໍຊິເກີດອີກບໍ່ ຊາດໜຶ່ງ ແລ້ວກໍຊິບັນລຸເປັນພະອະລະຫັນ. ຖ້າປັນຍາບໍ່ມາກກໍຊິເກີດອີກຊາດໜຶ່ງ ສອງຊາດ ວົນວຽນໃນວັດຕະສົງສານນະ. ເພິ່ນເອີ້ນວ່າ ໄອ້ໂກລັງກຸລະ ຈາກຕະກຸນໄປສູ່ຕະກຸນຫັ້ນນະ ສອງສາມຊາດແລ້ວກໍຈົບ ບັນລຸເປັນພະອະລະຫັນ. ແຕ່ຖ້າຜູ້ປະໝາດບາດນີ້ ສັດຕະກະຕຸງ ກໍຊິເກີດບໍ່ມີພົບທີແປດ ຄືຕັດພົບຊາດສຳເລັດຮູບແລ້ວ ວ່າຊັ້ນ ບໍ່ເກີນຫັ້ນ. ປັນຍາຂອງເພິ່ນນະ ຊິດິ່ງເລີຍ ໄປສູ່ຄວາມເປັນພະອະລະຫັນ. ອຸປະມາເໝືອນກັນກັບເອົາເນີຍ ຫຼືວ່ານ້ຳມັນ ໃສ່ໃນພາຊະນະ ໃສ່ໃນໝໍ້ ໝໍ້ດິນ ໄປຮອດແມ່ນ້ຳແລ້ວທຸບ ທຸບໝໍ້ ເສດກະເບື້ອງໝໍ້ຊຸມນັ້ນຕົກລົງສູ່ພື້ນດິນ ແຕ່ວ່ານ້ຳມັນຊຸມນັ້ນມັນຊິລອຍຢູ່ເໜືອໜ້ານ້ຳ. ສັນໃດກໍສັນນັ້ນ ຈິດຂອງພະອະລິຍະບຸກຄົນ ຄືພະໂສດາບັນ ຊິບໍ່ດິ່ງລົງ ມີແຕ່ລອຍຂຶ້ນເໜືອໜ້ານ້ຳ. ນັ້ນ ໄປຊຳລະກິເລດຂັ້ນຫຍາບໄດ້ແລ້ວ ທີ່ວ່າຜູກໃຈສັດໃຫ້ຕິດຢູ່ໃນພົບ ເປັນ ສະນັ້ນເຮົາຢ່າໄດ້ປະໝາດ ຖ້າເຊື່ອໝັ້ນໃນຄຳສອນຂອງພະສາສະດາ ເຮົາຄວນຈະຂັດເກົາແຫຼະ ຕ້ອງມຸ່ງແຫຼະ ນັ້ນແຫຼະຊິເປັນປະໂຫຍດຕໍ່ຕົນ ຕໍ່ສາສະໜາ ຕໍ່ຄົນອື່ນ ທຳໃຫ້ເຖິງທີ່ສຸດ ຢ່າໄດ້ປະໝາດ ຢ່າໄດ້ຂີ້ກຽດຂີ້ຄ້ານ ຢ່າໄດ້ມີອະຄະຕິຕໍ່ຜູ້ໃດ. ຝຶກໃຈເຈົ້າຂອງນີ້ໃຫ້ເປັນຜູ້ວ່ານອນສອນງ່າຍ ເຮົາກໍຊິຈະເລີນໄປໂດຍລຳດັບໃນພະທຳວິໄນອັນນີ້ ຊຳລະໄປເລື້ອຍໆ ມາເຂົ້າປະລິວາດ ກັບເມືອຕໍ່ຍອດເອົາອີກ. ເອີເນາະ ເຮົາຢູ່ພຸ້ນ ເຮົາບໍ່ໄດ້ທຳຈັ່ງຊີ້ນະ ເຮົາມາພີ້ ໂອ້ ມີກັນລະຍານະມິດ ຄູບາອາຈານ ເຮົາກໍບໍ່ໄດ້ດຽວດາຍແລ້ວຫັ້ນນະ ເປັນກຳລັງໃຈໃນການປະພຶດປະຕິບັດ. ຄັນຢູ່ບໍ່ໄດ້ ສິກ ຢ່າຊິຢູ່ແບບຖະຫຼອກປອກເປີກຫັ້ນນະ ມັນຊິເປັນບາບ. ສິກໄປຕັ້ງຫຼັກໃໝ່ຊະ ມັນຊິໄດ້ທຳບາບ. ຈັ່ງຊີ້ນະ. ເຮົາເລີ່ມເບິດເມື່ອຍ ເບິດທາງໄປເຕັມທີ່ແລ້ວ ເອົ້າ ເມື່ອຍແລ້ວ ເອົ້າ ຕັດສິນໃຈເອົາ ບາດນີ້ຕັ້ງຫຼັກໄດ້ແລ້ວ ຊິບວດ. ເລີ່ມແຕ່ວັນບວດມາ ຊິປະພຶດຕົນໃຫ້ມັນບໍລິສຸດຜຸດຜ່ອງ ໃຫ້ສົມແກ່ການກາບໄຫວ້ຂອງຍາດຂອງໂຍມ ໃຫ້ສົມແກ່ການຮັບທັກຂິນະທານຂອງເຂົາ. ເຮົາຊິຜ່ອງໃສ ເຮົາຊິສະບາຍເລີຍ ມັນຊິບໍ່ເກີດວິປະຕິສາ ມັນຊິບໍ່ເກີດຄວາມເດືອດຮ້ອນໃຈຕາມພາຍຫຼັງ. ນັ້ນແຫຼະ ໃຫ້ໃສ່ໃຈຂະໜາດ. ຄັນຊັ້ນແລ້ວ ໂອ້ ບໍ່ຈະເລີນເດ້ຂະໜາດ ເສົ້າໝອງ ດູໄປກໍເສົ້າໝອງຫັ້ນນະ. ປະໂຫຍດຕົນກໍບໍ່ໄດ້ ປະໂຫຍດຜູ້ອື່ນກໍບໍ່ໄດ້. ອັນນັ້ນຕ້ອງໃສ່ໃຈ ຕັ້ງໃຈ ເຮົາໄດ້ບວດເຂົ້າມາຖືກຕ້ອງໃນພະທຳວິໄນແລ້ວ ຕັ້ງໃຈ. ເປົ້າໝາຍກໍຄືສອງຢ່າງ ຄືອາຈານວ່າ ໜຶ່ງ ຄັນທະທຸລະ ສອງ ວິປັດສະນາທຸລະ ສອງຢ່າງນີ້. ອັນອື່ນນັ້ນເປັນເລື່ອງລອງດອກ. ຢ່າງເຊັ່ນ ເຮົາກໍ່ສ້າງ ເຮົາເຮັດນູ້ນນີ້ນັ້ນນະ ເປັນສ່ວນປະກອບດອກ ອັນນັ້ນນະ. ແຕ່ວ່າ ຖ້າເຮົາຢູ່ຜູ້ດຽວ ເຮົາບໍ່ໄດ້ເອົາອີ່ຫຍັງມາກມາຍຫັ້ນນະ ບໍ່ເຮັດກໍໄດ້. ຖ້າແມ່ນພະອາຈານຢູ່ຜູ້ດຽວ ອາຈານຊິບໍ່ເຮັດຫຍັງເດ້. ເຂົາມາເຮັດໃຫ້ກໍຢູ່ ໝູ່ພະອາຈານ ອາຈານມະຫາສົມສັກ ລາວບໍ່ໄດ້ເຮັດຫຍັງເດ້. ເຈົ້າຢາກເຮັດກໍເຮັດ ລາວວ່າ ຂ້ອຍກໍຢູ່ໃຫ້ ຍາມຂ້ອຍຢູ່. ໂອ້ ມາຄິດຮອດຈຸດນີ້ແຫຼະ ອິດສາລາວວ່າ ເຮົານີ້ວ່າ ຄັນເຮັດຄືລາວນີ້ ມັນພັດມາໄກແລ້ວບາດນີ້ ອາຈານຫາ ລາວຄິດຖືກເດ້. ລາວບໍ່ສ້າງຫຍັງ ເຂົາເຮັດກໍເຮັດ ຢ່າເຂົາແຫຼະ. ເຂົາຊິເຮັດຫຍັງກໍເລື່ອງຂອງເຂົາ ເຂົາຢາກເຮັດບຸນຫຍັງກໍເຮັດ. ມາກໍ່ສ້າງຫຍັງກໍສ້າງ ຢາກສ້າງປະຕູໂຂງ ຢາກເຮັດຕ່າງໆ ເຮັດ ເຮັດ. ແຕ່ລາວຊິຢູ່ໃນການພາວະນາຂອງລາວ ລາວສຶກສາ ລາວກໍເປັນມະຫາດ້ວຍ ສຶກສາພະທຳວິໄນ ພະໄຕປິດົກ ແລ້ວກໍປະຕິບັດເບິ່ງຈິດເບິ່ງໃຈເຈົ້າຂອງ. ມື້ປ້ອນເຂົ້າປາກຍັງບໍ່ຄົບ ບໍ່ໄດ້ເປັນພະພະຍົດເດ້ ເປັນມະຫາເຖລະດ້ວຍນະ ໝູ່ພະອາຈານນີ້ ພັນສາເພິ່ນລື່ນພະອາຈານ 2 ພັນສາ. ມີແຕ່ພະອາຈານຫຍອກເພິ່ນ ເມືອແລ້ວກໍຫຍອກເວົ້າກັນ ຫົວຫຍຸ້ມໆ ກໍສົນ ນັ້ນ. ຖ້າເຮົາຢູ່ຈັ່ງຊັ້ນນະ ເຮົາຊິໄດ້ປະໂຫຍດມາກເລີຍ. ເຮົາບໍ່ສ້າງອີ່ຫຍັງມາກມາຍດອກ ເຂົາເຈົ້າຢາກອີ່ຫຍັງເຂົາເຈົ້າເຮັດ ໂຍມຫັ້ນນະ. ແຕ່ຕົງກັນຂ້າມ ຖ້າຢູ່ຄືພະອາຈານ ມັນໄດ້ສ້າງ ສ້າງເພື່ອຫຍັງ? ເພື່ອຄົນອື່ນ ເພື່ອພວກເຮົານີ້ແຫຼະ. ຄັນແຕ່ໂຕພະອາຈານເອງ ໂອ້ຍ ຂ້ອຍບໍ່ສ້າງຫຍັງ ຂ້ອຍບໍ່ມີຫຍັງກໍໄດ້ ຂ້ອຍບິນທະບາດກໍເຫຼືອກິນແຫຼະ ບໍ່ບິນກໍເຂົາກໍຮ້ອນຫົວເຂົາແລ້ວ ເຂົາຢາກໄດ້ບຸນນຳ ໄດ້ສັນຢູ່ດອກນະ. ແຕ່ເຮົາທຳເພື່ອຄົນອື່ນ ຕ້ອງໄດ້ເສຍສະຫຼະ ເຫັນບໍ່? ຫັ້ນນະ. ຖ້າຜູ້ໃດຊິມັກແນວໃດກໍເລືອກເອົາ. ແຕ່ວ່າ ໂອ້ ເຮົາຊິເອົາຕົ້ນນີ້ແຫຼະ ບໍ່ແມ່ນເອົາຕົ້ນແລ້ວຍ່າງເຂົ້າປ່າບໍ່ສົນນຳໃດ ບໍ່ແມ່ນ ໄອ້ໂງ່ໄປອີກ ອັນນັ້ນກໍໄດ້. ເຂົ້າປ່າເຈົ້າຊິບໍ່ກິນຫຍັງບໍ່? ເຈົ້າກໍຕ້ອງກິນນຳເຂົາຄືເກົ່າຫັ້ນແຫຼ້ວ ເຂົ້ານ້ຳຢູ່ບ້ານຫັ້ນແຫຼະ. ເຂົາເຮັດຫຍັງກໍຢ່າຂອງເຂົາ ເຂົາຈະຂໍຫຍັງກໍຢ່າເຂົາ ເຮົາກໍປະຕິບັດຂອງເຮົາ. ເຂົາຈະດູຖູກນິນທາກໍຢ່າເຂົາແລ້ວ ເຮົາຊິລະຊຸມນັ້ນຢູ່ແລ້ວ ເຂົ້າໃຈບໍ່? ນັ້ນ ຄັນຊິບໍ່ເອົາຄົນອື່ນຫັ້ນນະ ເຮົາເຮັດໄດ້ ອາຈານກໍເຮັດໄດ້. ອາຈານບໍ່ຢູ່ອັນຈັ່ງຊີ້ກໍໄດ້ ຊິມາຢູ່ວັດຢູ່ບ້ານເສີຍ ໃຜຈະວ່າຫຍັງຢ່າຫົວເຂົາແລ້ວ. ຂ້ອຍຊິສຶກສາພະທຳວິໄນ ແລ້ວກໍຮອດເວລາວ່າງ ຂ້ອຍກໍນັ່ງເບິ່ງລົມຫາຍໃຈຢູ່ສະບາຍ. ເຮົາບໍ່ເສົ້າໝອງເດ້ ໄປເບິ່ງໝູ່ພະອາຈານ ລາວຜ່ອງໃສ ລາວບໍ່ໄດ້ເສົ້າໝອງເດ້. ບາງຄົນກໍມົວແຕ່ເລື່ອງການສ້າງ ກໍຈົນເສົ້າຈົນໝອງເລີຍບາດນະ. ເອົາຄັກໆ ບໍ່ມີຮອດເວລາອາບນ້ຳພຸ້ນແລ້ວ ເຫັນບໍ່? ນັ້ນ ຄັນເຮົາຊິຢູ່ຈັ່ງຊັ້ນ ເຮົາບໍ່ເຮັດກໍໄດ້. ເອົາ ໂຍມເຂົາຈະເຮັດກໍເອົາ ເຮັດໂລດເດີ ຊຸມເຈົ້າ. ຊຸມເຈົ້າເຮັດແນວໃດຂ້ອຍກໍເອົາ ສາທຸ. ສຸດຍອດ ຄັນເຮັດໄດ້ແນວນັ້ນ ບໍ່ຫາແຕ່ປ່ວງຫັ້ນປ່ວງນີ້ດອກ. ແຕ່ວ່າຄັນມາຈັ່ງຊີ້ ມັນພັດໄດ້ປະໂຫຍດຫຼາຍຂຶ້ນໄປກວ່າຫັ້ນ. ຄືພະອາຈານເຮັດ ພະໂຍມ ເຮັດເພື່ອເຂົາເຈົ້າ ເພື່ອສາສະໜາດ້ວຍ. ເຮົາມາ ໄດ້ຝຶກໄດ້ຝົນ ມັນກໍຕ້ອງມີສະຖານທີ່ຕ້ອງຮອງຮັບເນາະ. ແມ້ແຕ່ຕົ້ນໄມ້ກໍໄດ້ປູກ ເຫັນບໍ່? ຄັນບໍ່ປູກເດ້ ມັນຊິບໍ່ມີຮອດຮົ່ມພຸ້ນແຫຼະ ມັນຮ້ອນເອົາ. ເຮົາປູກໄວ້ ປູກຕົ້ນໜຶ່ງ ເທວະດາກໍຊິສັນເສີນຢູ່ບໍ່ຄ່ອຍແລ້ວ ເພາະເຂົາເຜົາ ເຂົາລົນເບິດແລ້ວເດ້. ຢູ່ກັບທຳມະຊາດຈັ່ງຊີ້ນະ. ຈະປູກຮອດໃສແລ້ວບໍ່ ຄູບັນນາ? ຍັງຫຼາຍຢູ່ບໍ່? ໝູ່ຄະນະ ໃຜຢາກໄດ້ບຸນກໍໄປຊ່ອຍກັນເດີ ປູກ. ຄູບັນນາລາວປູກຕອນເຊົ້າ ມັນບໍ່ຮ້ອນ ວ່າຝົນພາຍຸຊິເຂົ້າກໍບໍ່ເຂົ້າ ພໍແຮງແລ້ວ. ຄັນຫົດບໍ່ໄດ້ ຈັກວ່າຊິຕາຍຫຼອນເບິດ ບໍ່ຈັກປູກແລ້ວ. ປູກຫົດມັນປຽກໆ ເອົາໃບໄມ້ສຸມໃສ່ ຫົດ. ກໍເພື່ອນີ້ແຫຼະ ເຮົາມາແລ້ວກະ ເນາະ ມັນທຳມະຊາດ ມັນກະລົມລື່ນດີຫັ້ນເດ້ ເຮົາປູກໄດ້. ແຕ່ກ່ອນເຮົາບໍ່ໄດ້ປູກ ມັນເກີດເອງ ເຮົາຮັກສາ ມັນກະມີ. ເຮົາຢາກໃຫ້ມັນງາມຂຶ້ນໄປ ຢາກໃຫ້ມັນຫຼາຍຂຶ້ນ ເຮົາປູກເພີ່ມ ຂອງມັນປູກໄດ້. ມັນບໍ່ຄືຂີ້ດິນເດ້ ຂີ້ດິນມັນປູກບໍ່ໄດ້ ມັນມີເທົ່າໃດກໍເທົ່ານັ້ນ. ແຕ່ອາຈານປູກໃຫ້ແລ້ວເດ້ ຂີ້ດິນຊື້ໄວ້ແລ້ວເດ້ ກວ້າງ. ຖາມວ່າຊື້ເພື່ອໃຜ? ເພື່ອພວກເຮົານີ້ແຫຼະ ເພື່ອສາສະໜາ. ບໍ່ໄດ້ຊື້ຢູ່ເຮືອນຢູ່ຊານໃຫ້ພໍ່ໃຫ້ແມ່ເດ້ ຊື້ເປັນຂອງສາທາລະນະ ເຫັນບໍ່? ໄດ້ເປັນປະໂຫຍດ ເກື້ອກູນກັນໄປ. ຖ້າຊິທຳເພື່ອຄົນອື່ນຕ້ອງໄດ້ເສຍສະຫຼະໃຫ້ສູງ ແຕ່ທຳເພື່ອຄົນອື່ນດ້ວຍ ເພື່ອຕົນດ້ວຍ ທີ່ທຳຢູ່ປັດຈຸບັນນີ້ນະ. ຄົນອື່ນກໍໄດ້ປະໂຫຍດ ເຫັນບໍ່? ພວກທ່ານມາກໍສະບາຍ. ເຖິງເວລາເຮົາກໍໄດ້ສັນ ສັນພັດຕາຫານ ເລີກສັນພັກຜ່ອນ ເວລາເຂົ້າປະຕິບັດພ້ອມພຽງກັນ. ເຮົາຢ່າຂີ້ກຽດຂີ້ຄ້ານເດີ ຮອດໂມງຮອດເວລາ ພາກັນທຳຄວາມພຽນ ພາວະນາ. ຜູ້ໃດເຮັດຫຍັງໄດ້ກໍເຮັດ ໃຫ້ມັນເກີດປະໂຫຍດຕໍ່ກັນ ເກື້ອກູນກັນ ທີ່ເຂົ້າມານີ້ຫັ້ນນະ. ຜູ້ໃດຢາກຊ່ອຍວຽກ ເຂົາເຮັດວຽກກໍໄປຊ່ອຍກໍໄດ້. ແຕ່ວ່າສ່ວນທີ່ບໍ່ໄດ້ໄປໃສກໍໃຫ້ມາພາວະນາຢູ່ໃນນີ້ແຫຼະ. ຈັນກຳ ລູກກຳ ຮອດໂມງຮອດເວລາຫັ້ນແຫຼະ ແລ້ວມັນຊິເປັນປະໂຫຍດຕໍ່ເຮົາ ເຮົາໄດ້ອົບຮົມຈິດໃຈເຮົາຫັ້ນນະ. ໃຫ້ເຮັດ ຂີ້ຄ້ານກໍເຮັດ ດຸກໍເຮັດ. ແລ້ວກໍມອງກັນດ້ວຍຄວາມເມດຕາ ຢ່າມອງດ້ວຍຈິດອັນບໍ່ດີ ເປັນອະຄະຕິຫັ້ນນະ ມັນຊິເປັນບາບເປັນກຳ. ມອງດ້ວຍຈິດເມດຕາ ເປັນເພື່ອນຮ່ວມທຸກເກີດແກ່ເຈັບຕາຍ. ມັນຊິຕ່າງກັນ ເພາະເຮົາມາຫຼາຍທີ່ ຫຼາຍຕະກຸນລຸນນະຊາດມາລວມກັນ ມັນຝຶກມາໜ້ອຍ ຝຶກມາບໍ່ຄືກັນ ມັນກໍຊິຕ່າງກັນ ແນວຄິດຈິດໃຈຫັ້ນນະ. ແຕ່ກໍມອງກັນແບບເພື່ອນຮ່ວມທຸກເກີດແກ່ເຈັບຕາຍ ມອງດ້ວຍຄວາມເມດຕາ ຊິຢູ່ສະບາຍ. ເອົາ ພັກຜ່ອນຊະ. ວ່າແມ່ນຊິມີພະມາຕື່ມ ບໍ່ມີເນາະ ບໍ່ມີກໍເອົາຊ່ຳນີ້ແຫຼະ. ຄືຊິມີແຕ່ຜູ້ເຄີຍເຂົ້າເນາະ.